ບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ລາຍການຫົວບົດສອບເສັງຈົບຊັ້ນ ມ.4 ສົກຮຽນ 2023-2024 ວິຊາວິທະຍາສາດທຳມະຊາດ. ສຳລັບຄລິບນີ້ຈະພານັກຮຽນເຮົາມາຄົ້ນຄວ້າລາຍການຂໍ້ທີ 28 ຢູ່ໃນພາກຟີຊິກເທົ່ານັ້ນ. ຂໍ້ທີ 28 ນີ້ເພິ່ນວ່າ ອີງຕາມຮູບລຸ່ມນີ້ ຄວາມເຂັ້ມກະແສໄຟຟ້າແລ່ນຜ່ານເຄື່ອງຕ້ານ 10 ໂອມແມ່ນເທົ່າໃດ? ອັນນີ້ເປັນຮູບທີ່ເພິ່ນໃຫ້ມາ ມີຢູ່ສອງເຄື່ອງຕ້ານຕໍ່ຂະໜານກັນ ແລະ ຮູ້ກະແສໄຟຟ້າລວມນີ້ແມ່ນ 1 ອຳແປ ແລະ ໃຫ້ເຮົາຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 10 ໂອມນີ້ວ່າມີຄ່າເທົ່າກັບເທົ່າໃດ? ເຊິ່ງເພິ່ນກໍໄດ້ໃຫ້ຄຳຕອບມາຢູ່ໃນສີ່ຂໍ້ ຄືຂໍ້ ກ ນີ້ແມ່ນ 0.24 ອຳແປ, ຂໍ້ ຂ ນີ້ແມ່ນ 0.40 ອຳແປ, ຂໍ້ ຄ ແມ່ນ 0.60 ອຳແປ, ຂໍ້ ງ ນີ້ແມ່ນ 1.00 ອຳແປ. ສະນັ້ນ ກ່ອນເຮົາຈະຮູ້ວ່າຂໍ້ໃດຖືກຕ້ອງ ແມ່ນນັກຮຽນເຮົາຕ້ອງໄດ້ຄົ້ນຄວ້າ ແລະ ແກ້ບົດເລກນີ້ໃຫ້ລະອຽດ ໃຫ້ໄດ້ຄຳຕອບເນາະ ໂດຍອາໄສເງື່ອນໄຂຢູ່ໃນຮູບແຕ້ມນີ້ເນາະ ແລະ ຈະອອກຂໍ້ໃດນັ້ນ ແມ່ນໃຫ້ນັກຮຽນເຮົາພາກັນມາແກ້ໄປນຳກັນຄືແນວນີ້. ເຮົາແຕ້ມຮູບທີ່ເພິ່ນໃຫ້ມານີ້ຂຶ້ນໃໝ່ກ່ອນ. ຮູບດັ່ງກ່າວນີ້ມີເຄື່ອງຕ້ານໄຟຟ້າສອງເຄື່ອງຕໍ່ຂະໜານກັນ ເຊິ່ງເຄື່ອງຕ້ານທີໜຶ່ງນີ້ມີຄ່າຄວາມຕ້ານຄື 10 ໂອມ, ເຄື່ອງຕ້ານທີສອງມີຄ່າຄວາມຕ້ານຄື 15 ໂອມ. ສອງເຄື່ອງຕ້ານໄຟຟ້າດັ່ງກ່າວນີ້ໄດ້ຕໍ່ຂະໜານກັນ ແລະ ຮູ້ກະແສໄຟຟ້າລວມແມ່ນເທົ່າກັບ 1 ອຳແປ, ຕົວນີ້ 1 ອຳແປ. ສຳລັບຮູບດັ່ງກ່າວນີ້ ຢາກໃຫ້ລະອຽດ ແມ່ນເຮົາຕ້ອງໄດ້ໝາຍສັນຍະລັກໃສ່ຕົວເລກແຕ່ລະຕົວນີ້ ເຊິ່ງຮູບດັ່ງກ່າວນີ້ມີແຕ່ສອງເຄື່ອງຕ້ານໄຟຟ້າເນາະ. ສະນັ້ນ ໂຕ 10 ໂອມນີ້ເຮົາຈະໄດ້ໃສ່ເປັນ R1 ເຂົ້າໄປນະ, R1 ໝາຍຄວາມວ່າເຄື່ອງຕ້ານທີໜຶ່ງນີ້ມີຄ່າຄວາມຕ້ານແມ່ນ 10 ໂອມ, ໂຕ 15 ໂອມນີ້ເຮົາຈະໄດ້ໝາຍເປັນ R2 ເຂົ້າໄປ, R2 ເທົ່າກັບ 15 ໂອມ ໝາຍຄວາມວ່າເຄື່ອງຕ້ານທີສອງນີ້ມີຄ່າເທົ່າກັບ 15 ໂອມ ເອົາມາຕໍ່ຂະໜານກັນ. ແລະ ສຳລັບ 1 ອຳແປນີ້ແມ່ນເຮົາຈະໄດ້ໝາຍເປັນ I ຂຽນ I ນີ້ໃສ່, ແຕ່ໃຫ້ເຂົ້າໃຈວ່າ I ນີ້ຄືຄວາມເຂັ້ມກະແສໄຟຟ້າລວມນະ. ແລ້ວຄວາມເຂັ້ມກະແສໄຟຟ້າລວມນີ້ແລ່ນມາຕາມສາຍຮອບຕົ້ນ ມາຮອດບ່ອນນີ້ມັນຈະແຍກເປັນສອງປີກນະ, ແຍກໄປປີກທີໜຶ່ງແມ່ນຂຶ້ນເທິງນີ້ ໄປຜ່ານເຄື່ອງຕ້ານໄຟຟ້າ R1 ນີ້ ເຮົາຈະໝາຍເປັນ I1 ໃສ່ ຫຼື ເອີ້ນວ່າຄວາມເຂັ້ມກະແສໄຟຟ້າທີ່ໄປຜ່ານເຄື່ອງຕ້ານທີໜຶ່ງ. ນອກຈາກ I1 ແລ້ວ ຍັງແຍກຕົວມາປີກນີ້ອີກ, ເຊິ່ງກະແສໄຟຟ້າທີ່ແຍກຕົວມາປີກທີສອງນີ້ ເຮົາຈະໝາຍເປັນ I2. I2 ນີ້ເຮົາເອີ້ນວ່າຄວາມເຂັ້ມກະແສໄຟຟ້າທີ່ໄປຜ່ານເຄື່ອງຕ້ານທີສອງ. ແລ້ວຄຳຖາມຂໍ້ນີ້ເພິ່ນຖາມວ່າ ຄວາມເຂັ້ມກະແສໄຟຟ້າແລ່ນຜ່ານເຄື່ອງຕ້ານ 10 ໂອມມີຄ່າເທົ່າໃດ? ໝາຍຄວາມວ່າເຮົາໄດ້ຊອກຫາ I1 ນີ້ວ່າມີຄ່າເທົ່າກັບເທົ່າໃດນະ. ອັນນີ້ຄືຮູບສະແດງທີ່ເພິ່ນໄດ້ໃຫ້ມາ. ແລ້ວເຮົາມາຂຽນບົດເລກໃຫ້ຮູ້ໄປນຳກັນຄືໃນນີ້. ເຮົາຮູ້ຫຍັງແດ່? ຢູ່ໃນນີ້ເຮົາຮູ້ R1 ນີ້ເທົ່າກັບ 10 ໂອມ ແລະ ຮູ້ R2 ເທົ່າກັບ 15 ໂອມ, ຮູ້ I ເທົ່າກັບ 1 ອຳແປ ແລະ ເຮົາໄດ້ຊອກຫາ I1 ນະ ເພາະວ່າເພິ່ນຖາມຫາກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 10 ໂອມ. ກະແສໄຟຟ້າແລ່ນຜ່ານເຄື່ອງຕ້ານ 10 ໂອມກໍຄື I1 ນັ້ນເອງ. ເຮົາກໍຂຽນວ່າ I1 ເທົ່າກັບເທົ່າໃດ? ແລ້ວເຮົາຈຶ່ງມາແກ້ໄປນຳກັນ. ແຕ່ວ່າສຳລັບເລກຂໍ້ນີ້ ເຮົາຈະແກ້ໄດ້ຢູ່ໃນສອງວິທີ. ທຳອິດນີ້ຈະພານັກຮຽນເຮົາໄປແກ້ວິທີທີໜຶ່ງກ່ອນ. ສຳລັບວິທີທີໜຶ່ງນີ້ ແມ່ນໃຫ້ນັກຮຽນມາເບິ່ງວ່າເພິ່ນຢາກໄດ້ຫຍັງ ຫຼືວ່າຕ້ອງການຫຍັງເນາະ. ຕົວນີ້ຖືວ່າເພິ່ນຕ້ອງການກະແສໄຟຟ້າ I1. ເຮົາກໍຂຽນຄຳອະທິບາຍ ຊອກ I1 ເນາະ, ຂຽນຍາວວ່າ I1 ເລີຍ ຫຼືວ່າຈະຂຽນເປັນປະໂຫຍກເຕັມວ່າ ຊອກຫາຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານໄຟຟ້າ R1 ເທົ່າກັບ 10 ໂອມ ແລ້ວຈຶ່ງຂຽນວ່າ I1 ກໍໄດ້ເນາະ. ແຕ່ວ່າຢູ່ໃນນີ້ ເພື່ອປະຢັດເວລາ ຈະຂຽນຫຍໍ້ວ່າຊອກ I1 ຈາກສູດ ຫຼືວ່າຕາມສູດກໍໄດ້ເນາະ. ຈາກສູດ ຕົວນີ້ຈະໃຊ້ສູດ I ເທົ່າກັບ U ສ່ວນ R. ແຕ່ວ່າຄຳຖາມພັດຖາມວ່າ I1 ເທົ່າກັບເທົ່າໃດນະ? ສະນັ້ນຕົວນີ້ເປັນສູດລວມ ຫຼືວ່າສູດທົ່ວໄປທີ່ໄດ້ຂຽນມາຢູ່ໃນບົດຮຽນແລ້ວ. ເພິ່ນໄດ້ສະເໜີມາຕາມບົດຮຽນອົມນະ. ສະນັ້ນ ຖ້າຢາກໄດ້ I1 ເຮົາກໍຂຽນຄືນວ່າໄດ້ I1 ເທົ່າກັບ U1 ສ່ວນໃຫ້ R1 ນະ. ໝາຍຄວາມວ່າຖ້າຢາກໄດ້ I ກໍເອົາ U ສ່ວນ R, ຖ້າຢາກໄດ້ I1 ກໍເທົ່າກັບ U1 ສ່ວນ R1. ແຕ່ວ່າເຮົາມາເບິ່ງວ່າ U1 ຮູ້ແລ້ວບໍ່? ຍັງບໍ່ຮູ້ເທື່ອ. R1 ຮູ້ບໍ່? R1 ຮູ້ແລ້ວ. ເມື່ອເຮົາໄດ້ຄ່າຂອງ U1 ເອົາ U1 ມາແທນໃສ່ ແລ້ວເອົາຄ່າຂອງ U1 ຫານໃຫ້ຄ່າຂອງ R1 ແລ້ວຈະໄດ້ຄ່າຂອງ I1 ນີ້ຂຶ້ນມາ. ແຕ່ວ່າດຽວນີ້ຍັງບໍ່ຮູ້ວ່າ U1 ເທົ່າກັບເທົ່າໃດ. ສະນັ້ນເຮົາໝາຍເປັນສົມຜົນທີໜຶ່ງໄວ້ ແລ້ວເຮົາໄດ້ໄປຊອກຫາ U1 ວ່າມີຄ່າເທົ່າກັບເທົ່າໃດກ່ອນ ແລ້ວຈຶ່ງແທນຄືນນະ. ແລ້ວເຮົາໄປຊອກ U1 ແຕ່ເຮົາຂຽນວ່າຮູ້ວ່າ ຮູ້ຫຍັງ? ເຮົາມາເບິ່ງຮູບນີ້ ຮູບດັ່ງກ່າວນີ້ເປັນຮູບສະແດງເຖິງວົງຈອນໄຟຟ້າຕໍ່ຂະໜານກັນ ແລະ ຕ້ອງໄດ້ຈື່ໃນບົດຮຽນເພິ່ນວ່າ ຖ້າຕໍ່ຂະໜານກັນແລ້ວ ເຮົາມີ U ລວມເທົ່າກັບ U1 ເທົ່າກັບ U2. ອັນນີ້ເປັນສູດທີ່ເຮົາໄດ້ຈົດ ຫຼືວ່າໄດ້ສະເໜີມາຢູ່ໃນບົດຮຽນແລ້ວ ນັກຮຽນເຮົາຕ້ອງຈື່ນະ. ສະແດງວ່າດຽວນີ້ U ລວມເທົ່າ U1 ເທົ່າ U2. ເມື່ອເຮົາຮູ້ວ່າ U ລວມເທົ່າກັບເທົ່າໃດ ເຮົາຈະໄດ້ U1 ເທົ່າກັບເທົ່ານັ້ນ ແລະ U2 ກໍເທົ່າກັບເທົ່ານັ້ນນະ. ສະນັ້ນ ເຮົາກໍຂຽນຕໍ່ໄປວ່າ ຊອກ U ລວມຕາມສູດ I ເທົ່າກັບ U ສ່ວນ R ແລ້ວເຮົາຖອນເອົາ U ຖອນເອົາ U ເທົ່າກັບ I ຄູນໃຫ້ R. I ຕົວນີ້ເປັນ I ລວມ, I ລວມຮູ້ແລ້ວເທົ່າກັບ 1 ອຳແປ ກໍແທນ 1 ເຂົ້າໄປເລີຍ ຈະໄດ້ 1 ຄູນໃຫ້ R, 1 ຄູນ R ກໍເທົ່າກັບ R. ສະແດງວ່າເຮົາໄດ້ U ລວມນີ້ເທົ່າກັບ R ລວມ. ແຕ່ວ່າ R ລວມຮູ້ແລ້ວບໍ່? ຍັງບໍ່ຮູ້ເທື່ອເນາະ. ສະນັ້ນ ເຮົາໄປໝາຍຕົວນີ້ເປັນສົມຜົນທີສອງ ແລ້ວເຮົາໄປຊອກຫາ R ລວມເບິ່ງ. ຊອກ R ລວມໄດ້ເທົ່າໃດ ກໍຈະໄດ້ U ລວມເທົ່າກັບເທົ່ານັ້ນ ແລ້ວຈຶ່ງແທນຄືນໃສ່ສົມຜົນທີໜຶ່ງເນາະ. ສະນັ້ນ ຕໍ່ໄປນີ້ເຮົາໄປຂຽນຄຳອະທິບາຍວ່າຊອກ R ລວມຕາມສູດ ເຮົາໃຊ້ສູດຄິດໄລ່ຄວາມຕ້ານໄຟຟ້າຢູ່ໃນວົງຈອນຕໍ່ຂະໜານ ຊຶ່ງເພິ່ນໄດ້ສະເໜີມາລະອຽດຄື 1 ສ່ວນ R ລວມ ເທົ່າກັບ 1 ສ່ວນໃຫ້ R1 ບວກໃຫ້ 1 ສ່ວນໃຫ້ R2 ແລ້ວເຮົາແທນຄ່າເຂົ້າໄປ ເຮົາຈະໄດ້ 1 ສ່ວນ R ລວມນີ້ຂຽນຄືນ ເທົ່າກັບ 1 ສ່ວນ R1 ແຕ່ວ່າ R1 ເທົ່າກັບ 10 ນະ ກໍຂຽນ 10 ໃສ່ ແລະ ຈຶ່ງບວກໃຫ້ 1 ສ່ວນໃຫ້ R2 ແຕ່ R2 ເທົ່າກັບ 15 ກໍຂຽນ 15 ໃສ່. ສຳລັບຟາກເບື້ອງຊ້າຍມື 1 ສ່ວນ R ນີ້ຂຽນຄືນຄືເກົ່າ ໄດ້ 1 ສ່ວນ R ເທົ່າກັບ ຟາກເບື້ອງຂວານີ້ ມີສອງເລກສ່ວນບວກກັນ. ສະນັ້ນ ຢູ່ໃນສອງເລກສ່ວນນີ້ພູດຕ່າງກັນ. ເລກສ່ວນທີໜຶ່ງພູດແມ່ນ 10 ເລກສ່ວນທີສອງພູດແມ່ນ 15. ເຮົາພະຍາຍາມປ່ຽນໃຫ້ພູດຄືກັນ ແລ້ວຈຶ່ງນຳໃຊ້ການບວກເລກສ່ວນທີ່ມີພູດຄືກັນນັ້ນເຂົ້າມານະ. ແລ້ວເຮົາຈະເຮັດແນວໃດ ພູດນີ້ຈຶ່ງເທົ່າກັນ ຫຼືວ່າພູດຈຶ່ງຄືກັນ? ສຳລັບເລກສ່ວນທີໜຶ່ງນີ້ ເຮົາມາຂຽນ 1 ສ່ວນໃຫ້ 10 ເຮົາຕ້ອງຄູນເລກ 3 ເຂົ້າໄປ ໃຫ້ມັນເທົ່າກັບ 30 ສຳລັບພູດ. ແຕ່ວ່າເຮົາຄູນ 3 ໃສ່ພູດແລ້ວ ຕ້ອງໄດ້ຄູນ 3 ໃສ່ຈຳນວນພູດອີກນະ ແລ້ວຈຶ່ງບວກໃຫ້ ແມ່ນບວກຕົວນີ້ແມ່ນຕົວນີ້. ສຳລັບເລກສ່ວນທີສອງນີ້ 15 ນະ 15 ນີ້ ເຮົາຈະຄູນຫຍັງເຂົ້າໄປຈຶ່ງເທົ່າກັບ 30 ເພາະວ່າດຽວນີ້ 10 ຄູນ 3 ຈະເທົ່າ 30 ຢູ່ແລ້ວ. ແລ້ວ 15 ນີ້ເຮົາຕ້ອງໄດ້ຄູນ 2 ເຂົ້າໄປ. ແຕ່ວ່າທາງເທິງ ຕົວເລກ 1 ທາງເທິງນີ້ ຖ້າເຮົາຄູນ 2 ໃສ່ພູດແລ້ວ ຕ້ອງໄດ້ຄູນ 2 ໃສ່ຈຳນວນພູດອີກ. ເວົ້າງ່າຍໆ ຄືຄູນ 2 ໃສ່ທາງລຸ່ມນີ້ ແລ້ວຕ້ອງໄດ້ຄູນ 2 ໃສ່ທາງເທິງອີກນະ. ບັດນີ້ ຕໍ່ໄປ 1 ສ່ວນ R ຕົວເບື້ອງຊ້າຍນີ້ຂຽນຄືນໄດ້ 1 ສ່ວນ R ເທົ່າກັບ 1 1 ຄູນ 3 ເທົ່າ 3 ຂຽນ 3 ເລີຍ ສ່ວນໃຫ້ 10 ຄູນ 3 ໄດ້ 30 ແລ້ວບວກໃຫ້ 2 ຄູນ 1 ໄດ້ 2 ສ່ວນໃຫ້ 2 ຄູນ 15 ໄດ້ 30. ມາຮອດນີ້ ຟາກເບື້ອງຊ້າຍມື 1 ສ່ວນ r ນີ້ ເຮົາກໍຂຽນຄືນຄືເກົ່າ ຈຶ່ງເທົ່າກັບ ຟາກເບື້ອງຂວາມືນີ້ພູດຄືກັນແລ້ວນະ ເຮົາເອົາຈຳນວນພູດບວກເຂົ້າກັນ ຄື 3 ບວກ 2 ຈະໄດ້ເປັນ 5 ເລີຍ ແລະ ຈຶ່ງສ່ວນໃຫ້ພູດນີ້ຮັກສາພູດຕົວດຽວ ສ່ວນໃຫ້ 30 ແລ້ວຈຶ່ງຖອນເອົາ r r ນີ້ຈະເທົ່າກັບເທົ່າໃດ? ຖອນ r ໄດ້ 30 ຄູນ 1 ສ່ວນ 5 ກໍຂຽນ 30 ຄູນ 1 ສ່ວນໃຫ້ 5 30 ຄູນ 1 ກໍໄດ້ 30 ສ່ວນໃຫ້ 5 30 ສ່ວນ 5 ເທົ່າກັບ 6 ສະແດງວ່າເຮົາໄດ້ຄ່າຂອງ r ນີ້ເທົ່າກັບ 6 ໂອມ ຕົວນີ້ນະ. ແລ້ວເຮົາມາສັງເກດເບິ່ງ ເຮົາຈະເຮັດແນວໃດຕໍ່? ຢູ່ໃນນີ້ເຮົາຍັງໝາຍສົມຜົນທີສອງນີ້ໄວ້ ເພາະວ່າ U ເທົ່າກັບ R ໝາຍຄວາມວ່າຜົນລົບລະດັບໄຟຟ້າລວມເທົ່າກັບຄວາມຕ້ານໄຟຟ້າລວມ. ຫຼັງຈາກທີ່ເຮົາໄດ້ຄວາມຕ້ານໄຟຟ້າລວມນີ້ແລ້ວ ເຮົາກໍຂຽນວ່າ ເອົາຄ່າຂອງ R ເທົ່າກັບ 6 ໂອມນີ້ ແທນໃສ່ສົມຜົນທີສອງ. ເມື່ອແທນໃສ່ສອງແລ້ວ ເຮົາຈະໄດ້ U ເທົ່າ R ເທົ່າກັບ 6 ສະແດງວ່າເຮົາໄດ້ U ນີ້ເທົ່າກັບ 6 ໂວນ. ແລ້ວຈຶ່ງແທນໃສ່ສົມຜົນທີໜຶ່ງ ດຽວນີ້ແທນໃສ່ສົມຜົນທີໜຶ່ງ ເພາະວ່າສົມຜົນທີໜຶ່ງນີ້ຖືວ່າ I1 ເທົ່າກັບ U1 ສ່ວນ R1. ສຳລັບຕົວນີ້ເປັນ U ລວມ ແຕ່ວ່າ U ລວມນີ້ເທົ່າກັບ U1 ເທົ່າກັບ U2 ສະແດງວ່າ U ລວມເທົ່າ 6 U1 ກໍຕ້ອງເທົ່າ 6 U2 ກໍຕ້ອງເທົ່າ 6 ເນາະ. ສະນັ້ນເຮົາເອົາ 6 ນີ້ໄປແທນໃສ່ສົມຜົນທີໜຶ່ງ ຄືເຮົາຂຽນຢູ່ນີ້. ແລ້ວສົມຜົນທີໜຶ່ງຢູ່ໃສ? ສົມຜົນທີໜຶ່ງກໍຢູ່ນີ້ I1 ເທົ່າກັບ U1 ສ່ວນ R1 ນະ. ເຮົາກໍຂຽນຕໍ່ໄປວ່າ ໄດ້ I1 ເທົ່າກັບ U1 ສ່ວນ R1 ແລະ ໄດ້ I1 ນີ້ເທົ່າກັບ U1 ເທົ່າ U ລວມ ແຕ່ວ່າ U ລວມເທົ່າ 6 ກໍຂຽນ 6 ໃສ່ ແລະ ຈຶ່ງສ່ວນໃຫ້ R1 R1 ມີຄ່າເທົ່າກັບ 10 ໂອມ ກໍເອົາ 10 ນີ້ມາໃສ່ 6 ສ່ວນ 10 ກໍຈະໄດ້ 0.6 ອຳແປ. ແລ້ວເຮົາຈຶ່ງມາເບິ່ງຄຳຕອບວ່າຖືກຂໍ້ໃດ. ຄຳຕອບ ສຳລັບຄຳຕອບຂໍ້ນີ້ ເຮົາມາໝາຍຂໍ້ທີ່ມີຄຳຕອບແມ່ນ 0.6 ອຳແປ. ຄຳຕອບ 0.6 ແມ່ນຂໍ້ ຂ ນີ້ ເຮົາຈະໝາຍວົງມົນໃສ່ ຫຼືວ່າເຮົາໝາຍຕິກໃສ່ກໍໄດ້. ສຳລັບວິທີທີສອງ ແມ່ນໃຫ້ນັກຮຽນມາແກ້ໄປນຳກັນຄືໃນນີ້. ເຮົາມີ U ເທົ່າກັບ U1 ເທົ່າກັບ U2 ນະ. ຜົນລົບລະດັບໄຟຟ້າລວມເທົ່າກັບຜົນລົບລະດັບໄຟຟ້າຢູ່ສອງໂຊນຂອງເຄື່ອງຕ້ານທີໜຶ່ງ ແລະ ເທົ່າກັບຜົນລົບລະດັບໄຟຟ້າຢູ່ສອງໂຊນຂອງເຄື່ອງຕ້ານທີສອງນະ. ສະນັ້ນ ເຮົາຈະໄປຂຽນຄຳອະທິບາຍຕໍ່ໄປວ່າ ຊອກ I1 ຈາກ ເຮົາຂຽນວ່າຈາກ U1 ເທົ່າ U2 ເລີຍ ເພາະຄວາມໝາຍຂອງ U ເທົ່າ U1 ເທົ່າ U2 ນີ້ ເຮົາສາມາດຂຽນ U ເທົ່າ U1 ກໍໄດ້ ຫຼືວ່າ U ເທົ່າກັບ U2 ກໍໄດ້ ຫຼື U1 ເທົ່າ U2 ເລີຍກໍໄດ້ເນາະ. ສະນັ້ນເຮົາຂຽນວ່າ ຊອກ I1 ຈາກ U1 ເທົ່າກັບ U2 ແລ້ວບ່ອນ U1 ເທົ່າກັບ U2 ນີ້ ເຮົາຈະຜັນປ່ຽນແນວໃດຕໍ່? ຢູ່ໃນນີ້ໃຫ້ນັກຮຽນເຂົ້າໃຈ ແລະ ຈື່ເອົາໄວ້ວ່າ I ເທົ່າກັບ U ສ່ວນ R ສຳລັບກົດເກນໂອມນະ. ແລ້ວຖ້າຢາກໄດ້ U ເດ ເຮົາກໍຖອນເອົາ U ກໍເທົ່າກັບ I ຄູນໃຫ້ R. ຖ້າເປັນ U1 ເດ ເຮົາກໍຂຽນ U1 ນະ ເທົ່າກັບ I ກໍຈະເປັນ I1 R ເດ ກໍຈະເປັນ R1 ຄືກັນ. ແລ້ວຖ້າ U2 ເດ U2 ກໍຈະເທົ່າກັບ I2 ຄູນໃຫ້ R2 ເທົ່ານັ້ນນະ. ສະນັ້ນ ບ່ອນ U1 ນີ້ໃຫ້ເຂົ້າໃຈວ່າເຮົາຈະໄດ້ເອົາ I1 ຄູນ R1 ມາໃສ່ ແລ້ວບ່ອນ U2 ນີ້ກໍຈະໄດ້ເອົາ I2 R2 ມາໃສ່ນະ. ສະນັ້ນເຮົາຂຽນຕໍ່ໄປວ່າ ໄດ້ U1 ນີ້ກໍເອົາ I1 ຄູນ R1 ມາໃສ່ ເທົ່າກັບ ໄມ້ເທົ່າຕົວນີ້ແມ່ນຕົວນີ້ ແລະ U2 ນີ້ກໍເອົາ I2 R2 ມາໃສ່ນະ ກໍຈະໄດ້ I2 R2 ມາໃສ່. ແລ້ວຕໍ່ໄປເຮົາໄປສັງເກດເບິ່ງວ່າເຮົາຢາກໄດ້ຫຍັງແດ່. ຕົວນີ້ເພິ່ນຖາມຫາ I1 ເຮົາຢາກໄດ້ I1 R1 ຮູ້ບໍ່? ຮູ້ແລ້ວ. R2 ຮູ້ບໍ່? ກໍຮູ້ແລ້ວ. ແຕ່ວ່າ I2 ຮູ້ບໍ່? I2 ຍັງນະ. ຖ້າຍັງແລ້ວ ເຮົາກໍຂຽນຕໍ່ໄປວ່າ ຊຶ່ງວ່າ I2 ເທົ່າກັບ I ລົບໃຫ້ I1. ເປັນຫຍັງເຮົາຈຶ່ງສາມາດຂຽນໄດ້ວ່າ I2 ເທົ່າ I ລົບ I1? ໂຕນີ້ມາຈາກ I ເທົ່າກັບ I1 ບວກໃຫ້ I2. ສຳລັບວົງຈອນໄຟຟ້າຕໍ່ຂະໜານກັນ ຢາກໄດ້ຄວາມເຂັ້ມກະແສໄຟຟ້າລວມ ກໍເທົ່າກັບຄວາມເຂັ້ມກະແສໄຟຟ້າທີ່ຜ່ານເຄື່ອງຕ້ານທີໜຶ່ງ ບວກໃຫ້ຄວາມເຂັ້ມກະແສໄຟຟ້າທີ່ຜ່ານເຄື່ອງຕ້ານທີສອງນະ. ກໍຄືເຮົາເບິ່ງຢູ່ໃນຮູບນີ້ I ລວມຈະເທົ່າກັບ I1 ບວກ I2. ໃຫ້ເຂົ້າໃຈງ່າຍໆ ຄືຄ້າຍໆຄືກະແສນ້ຳໄຫຼ. ຖ້າວ່າເຮົາເບິ່ງໃນຕົວຈິງຊີວິດປະຈຳວັນຂອງເຮົາ ຖ້າວ່າເຮົາຕໍ່ລະບົບນ້ຳຄ້າຍຄືນີ້ເນາະ ອັນນີ້ເປັນທໍ່ໃຫຍ່ ມາຮອດນີ້ແລ້ວຈະແຍກເປັນສອງທໍ່ນ້ອຍ. ປະລິມານນ້ຳທີ່ໄຫຼມາຕາມທໍ່ໃຫຍ່ນີ້ ມາຮອດນີ້ມັນຈະແຍກຕົວໄປຕາມທໍ່ນ້ອຍນີ້ນະ. ຖ້າເຮົາຢາກໄດ້ປະລິມານນ້ຳຢູ່ໃນທໍ່ໃຫຍ່ນີ້ ເຮົາກໍເອົາປະລິມານນ້ຳຢູ່ໃນສອງທໍ່ນ້ອຍນີ້ມາບວກເຂົ້າກັນ ແລ້ວຈະໄດ້ປະລິມານນ້ຳຢູ່ໃນທໍ່ໃຫຍ່ນີ້ຄືເກົ່າ. ອັນນີ້ກະແສໄຟຟ້າກໍຄືກັນ ມີແຕ່ວ່າເຮົາສັງເກດບໍ່ເຫັນຊື່ໆນະ ແຕ່ວ່າປາກົດການນີ້ຄ້າຍໆຄືປະລິມານນ້ຳທີ່ໄຫຼຢູ່ໃນທໍ່ນະ. ສະນັ້ນເຮົາຈຶ່ງສາມາດຂຽນໄດ້ວ່າ I ເທົ່າກັບ I1 ບວກ I2 ນີ້. ແລ້ວຖ້າຢາກໄດ້ I2 ນີ້ເຮັດແນວໃດ? ຢູ່ໃນສູດດັ່ງກ່າວນີ້ນະ ເຮົາຢາກໄດ້ I2 ເຮົາກໍຖອນເອົາ ແລ້ວດຽວນີ້ຖອນເອົາ I2 ຈະເທົ່າກັບ I ລົບໃຫ້ I1 ນະ ແລະຈຶ່ງສາມາດຂຽນໄດ້ ຊຶ່ງວ່າ I2 ເທົ່າ I ລົບ I1 ນີ້ນະ. ແລ້ວເຮົາກໍເອົາຄ່າຂອງ I2 ນີ້ນະ ຊຶ່ງແມ່ນ I ລົບ I1 ນີ້ໄປແທນໃສ່ບ່ອນ I2 ນີ້. ແຖວຕໍ່ໄປນີ້ເຮົາຈະໄດ້ເປັນ I1 ຄູນໃຫ້ R1 ເທົ່າກັບ ບ່ອນ I2 ນີ້ກໍເອົາ I ລົບ I1 ມາແທນໃສ່ ເຮົາຈະໄດ້ເປັນ I ລົບ I1 ແລະຈຶ່ງຄູນໃຫ້ R2. ເບື້ອງຊ້າຍມືນີ້ຂຽນຄືນຄືເກົ່າເປັນ I1 ຄູນໃຫ້ R1. ສຳລັບເບື້ອງຂວາມືນີ້ຈະໄດ້ຄູນ R2 ນີ້ເຂົ້າມາ R2 ຄູນ I ກໍຈະໄດ້ I R2 ບວກຄູນລົບກໍເປັນລົບ R2 ຄູນ I1 ກໍໄດ້ I1 R2. ມາຮອດນີ້ ຟາກເບື້ອງຊ້າຍມືກໍມີ I1 ຟາກເບື້ອງຂວາມືນີ້ກໍມີ I1 ເນາະ ສະແດງວ່າເຮົາຕ້ອງໄດ້ຊັບຊ້ອນໃຫ້ I1 ນີ້ມາຢູ່ຟາກເບື້ອງຊ້າຍຄືດຽວ. ສະນັ້ນໂຕ I1 R1 ນີ້ຂຽນຄືນ ແລ້ວເຮົາຈະໄດ້ຍ້າຍພົດລົບ I1 R2 ນີ້ມາທາງເບື້ອງຊ້າຍມື ຈະປ່ຽນເຄື່ອງໝາຍຈາກລົບມາເປັນບວກ ບວກ I1 R2 ແລ້ວຈຶ່ງເທົ່າກັບ I ຄູນ R2 ນີ້ຂຽນຄືນ I ຄູນໃຫ້ R2. ມາຮອດນີ້ ສຳລັບເບື້ອງຊ້າຍມືນີ້ມີສອງພົດນະ ພົດ I1R1 ບວກໃຫ້ພົດ I1 R2. ສະນັ້ນຢູ່ໃນສອງພົດດັ່ງກ່າວ ເຮົາມາສັງເກດເບິ່ງ ມັນຈະມີ I1 I1 ນະ ເຮົາກໍເອົາ I1 ນີ້ອອກເປັນສ່ວນຄູນ. ເຮົາເອົາ I1 ອອກເປັນສ່ວນຄູນແລ້ວ ພົດທີໜຶ່ງນີ້ຍັງເຫຼືອ R1 ໝາຍບວກນີ້ກໍຂຽນຄືນ. ພົດທີສອງເອົາ I1 ອອກແລ້ວຍັງເຫຼືອ R2 ແລ້ວຈຶ່ງເທົ່າກັບ I ຄູນ R2. ມາຮອດນີ້ ເຮົາກໍຖອນເອົາ I1 ນະ ຖອນເອົາ I1 ຖອນ I1 ຈະໄດ້ I R2 ນະ ຟາກເບື້ອງຂວານີ້ ຫານໃຫ້ R1 ບວກໃຫ້ R2 ຫານໃຫ້ R1 ບວກໃຫ້ R2 ແລ້ວແທນຄ່າເຂົ້າໄປ ເຮົາຈະໄດ້ I1 ນີ້ເທົ່າກັບ I ເທົ່າກັບເທົ່າໃດ? 1 ອຳແປ ຄູນໃຫ້ R2 R2 ແມ່ນ 15 ກໍຂຽນ 15 ໃສ່ ສ່ວນໃຫ້ R1 ແມ່ນເທົ່າໃດ? 10 ບວກໃຫ້ R2 ແມ່ນເທົ່າໃດ? 15 ແລ້ວເທົ່າກັບ 1 ຄູນ 15 ກໍເທົ່າ 15 ນະ 15 ນີ້ຂຽນໄປເປັນ 3 ຄູນ 5 ໄດ້ ສ່ວນໃຫ້ 10 ບວກ 15 ກໍໄດ້ຢູ່ 25 ແລະເທົ່າກັບ 3 ຄູນ 5 ຂຽນຄືນ ສ່ວນໃຫ້ທາງລຸ່ມນີ້ 25 ນີ້ ຂຽນໄປເປັນ 5 ຄູນ 5. ບັດນີ້ 5 ທາງເທິງກັບ 5 ຕົວໜຶ່ງທາງລຸ່ມນີ້ຫານອອກ ຍັງເຫຼືອ I1 I1 ນີ້ເທົ່າກັບ 3 ສ່ວນ 5 ນະ 3 ສ່ວນ 5 ແລ້ວ 3 ສ່ວນ 5 ນີ້ກໍເທົ່າ 0.6 ນະ ເທົ່າ 0.6. ສະແດງວ່າເຮົາໄດ້ I1 ເທົ່າກັບ 0.6. ຄຳຕອບຄືດຽວກັບວິທີແກ້ທີໜຶ່ງເມື່ອກີ້. ອັນນີ້ເປັນວິທີທີສອງ.